ກໍໄດ້ທີ່ແລ້ວພີ່ນ້ອງ ຂົ້ວໄດ້ທີ່ແລ້ວ ໄປເອົານ້ຳມາໃສ່. ໂອ້ຍ ໜາເອີຍ. ເອົານ້ຳທີ່ເຮົາຕົ້ມແລ້ວມາໃສ່. ສີສັນເປັນຈັ່ງໃດພີ່ນ້ອງ? ອີແມ່ ມົດຊິເຂົ້າມາແລ້ວນີ້ ລຸງຊິຮ້າຍຫົວແລ້ວ. ຕາມດ້ວຍນ້ຳຢານາງສົດ ທີ່ເຮົາບົດເຂົ້າຟຣີເຊີໄວ້. ເລັ່ງໄຟກ່ອນ. ເລັ່ງໄຟຂຶ້ນໃຫ້ນ້ຳມັນຟົດ ແລ້ວເຮົາກໍຊິເອົາໜໍ່ຫວາຍທີ່ເຮົາແຊ່ແລ້ວ ໜໍ່ຫວາຍ ໜໍ່ສານ ທີ່ເອົາມາແຕ່ເມືອງລາວນະພີ່ນ້ອງ. ນີ້ກໍຊິເປັນມະເຂືອຈາກສວນເຮົາເອງ ເກັບໄວ້ແຕ່ທິດແລ້ວວ່າຊິເຮັດ ບໍ່ໄດ້ເຮັດ ໃນຈົນຊິດຳແລ້ວ. ເບິ່ງຄວາມເຂັ້ມຂຸ້ນພີ່ນ້ອງ. ຄລິບນີ້ກໍຊິຍາວແດ່ເດີ ນີ້ກໍຊິເປັນຜັກຕຳນິນ ແລ້ວກໍໃບຜັກໄຊ. ເກັບມາຈາກສວນເຮົາ ງາມໆ ຕົງຈາກສວນ ແລ້ວກໍຊິມີຜັກນາງຕູ. ເບິ່ງໝໍ້ຖ້າເດີພີ່ນ້ອງ ຊິໄປບົດເຂົ້າເບືອກ່ອນ. ຕື່ມນ້ຳກ່ອນ ເພື່ອເຮົາໃສ່ມະເຂືອລົງໄປ. ຊິເອົາມະເຂືອໃສ່ໄວ້ເລີຍ. ແຂ້ງເຮົາໃສ່ໄປແລ້ວ ເຕັມແຕ່ມະເຂືອ ເຂືອສົດ ເຂືອສົດ. ອີ່ຫຍັງ ເບິ່ງທັງໄອແພັດ ເບິ່ງທັງໂທລະສັບ ບັກຫຼ້າ. ເຂົ້າໄປພ້ອມເດີພີ່ນ້ອງ. ເມນູນີ້ກໍຊິໄດ້ຢູ່ປະມານສອງສາມຄລິບແລ້ວເດີ ເຮັດແລ້ວກໍຊິໄປກິນ. ເປັນຈັ່ງໃດ? ເຂືອລ້ວນໆ. ໂອ້ ລືມໃສ່ອັນ ນີ້ກໍຊິເປັນໜໍ່ຫວາຍໜໍ່ສານ ເຮົາແຊ່ໄວ້ແລ້ວພີ່ນ້ອງ ແຊ່ເຂົ້າຟຣີເຊີໄວ້. ໝໍ້ເຮົາໃຫຍ່ ເຮົາກໍຊິໃສ່ລົງໄປເບິດເລີຍ. ໃຜໄດ້ກິນເອາະເປັດໝໍ້ນີ້ ຖືວ່າເປັນບຸນປາກຂອງຜູ້ນັ້ນແຫຼະພີ່ນ້ອງ ມາເດີ. ສີສັນກະຊິປະມານນີ້. ຊິຖ້າໃຫ້ມະເຂືອມັນສຸກຈັກໜ່ອຍ ຊິໃສ່ເຂົ້າເບືອ. ຄວາມນົວທະລຸຈໍພີ່ນ້ອງ ຄວາມນົວທະລຸຈໍມາກເລີຍຈ້າ. ສັງເກດລູກໂດດ ມີຫຼາຍໃສ່ຫຼາຍ ມີຫຼາຍໃສ່ຫຼາຍ. ຈັກໜ່ອຍໃສ່ລູກໂດດ ຖ້າໃຫ້ໝໍ້ຟົດກ່ອນ. ແຈ້ງຢູ່ບໍ່ ຫຼືມືດພີ່ນ້ອງ? ກຳລັງຊິຟົດແລ້ວພີ່ນ້ອງ. ຕອນລ້ວນໆ. ຄລິບນີ້ຍາວ. ໂອເຄ ພີ່ນ້ອງ ເຈົ້າໄວ້ ຊິໂຈະຄລິບນີ້ໄວ້ເທົ່ານີ້ ດຽວຊິເຂົ້າໄປໄລຟ໌ຢູ່ໃນອັນເຟສໜູຄິດເຊັ່ນເດີ. ລໍຕິດຕາມຕອນສຸກ ຕອນແລ້ວ ຢູ່ເຟສໜູຄິດເຊັ່ນ ແລ້ວກະຊິເອົາມາລົງຢູ່ໃນຊ່ອງຢູທູບນຳຄືກັນ. ໂອເຄ ເຈີກັນໃໝ່ຄລິບໜ້າພີ່ນ້ອງ. ຝາກກົດໄລກົດແຊ ຖ້າຢາກໃຫ້ຊ່ອງເຮົາເຮັດຫຍັງໃຫ້ເບິ່ງ ອາຫານການກິນບ້ານນາບໍ ຈັ່ງໃດກະຝາກຄອມເມັນແນະນຳເຂົ້າມາເດີພີ່ນ້ອງ. ໂອເຄ ບາຍບາຍ ເຈີກັນໃໝ່ຄລິບໜ້າ. ສະບາຍດີ.